ບາຍດີ ຕອນນີ້ຢູ່ໃນຊ່ອງຂອງໂບເກີ. ບໍ່ແນະນຳກູເລີຍບໍ? ມື້ນີ້ເຮົາກໍຊິມາກິນ ກິນຂອງແພງ ຊິມາກິນໄຂ່ມຸກເນາະ. ມຸກໃສ? ໄຂ່ມຸກຫັ້ນເດ້. ມຸກຢູ່ທະເລຫະ? ບໍ່ແມ່ນມຸກຢູ່ທະເລ ໄຂ່ມຸກເຂົາໃສ່ອັນຊານົມຫຍັງຫັ້ນນະ. ແຕ່ວ່າມື້ນີ້ເຮົາຊິມາກິນກັບນ້ຳອັດລົມເນາະ. ເຮົາຊິຮູ້ວ່າກິນກັບນ້ຳອັດລົມແລ້ວລົດຊາດມັນຊິເປັນແນວໃດເນາະ ມັນຊິແຊບບໍ່. ມື້ນີ້ເຮົາກໍໄດ້ຊື້ນ້ຳອັດລົມມາຫ້າສີ ຫ້າແບບ ມິຣິນດາ ນ້ຳສົ້ມ ນ້ຳຂຽວ ເຊເວັນອັບ ເປັບຊີ ເປັບຊີລາວເນາະ. ນີ້ໄຂ່ມຸກຂອງເຮົາເນາະ ສັ່ງຕົງມາຈາກທະເລ. ມີຢູ່ຫ້າຢ່າງທີ່ເຮົາຊິລອງຊິມ. ເອົານ້ຳໃດກ່ອນ? ແລກໆເລີຍ ເປັບຊີ. ເຮົາຊິລອງກິນເປັບຊີກ່ອນ. ມື້ອື່ນເຈີກັນເດີ ຢູ່ໂຮງໝໍ. ມຸກຢູ່ໃນນີ້. ຝາກເດີ ຄລິບນີ້ເປັນຄລິບສຸດທ້າຍເນາະ ບໍ່ຖ່າຍອີກລະ. ໂອເຄຢູ່ແຫຼະ. ເປັນໃດ? ແຊບ ແຊບ. ລົດຊາດເປັນໃດ? ຄືແບບເຮົາກິນແບບ ຖ້າເຮົາກິນນ້ຳອັດລົມເນາະ ທຳມະດາ ມັນກໍຄືມັນມີວຸ້ນເຂົ້າມານຳນະ. ໄດ້ຢູ່. ມັນຊິເປັນແບບຄືວຸ້ນນີ້ແຫຼະ ມັນອອກຫວານໆ ແຕ່ວ່າບໍ່ຊາແຮງປານໃດ. ໂອເຄຢູ່. ຕໍ່ໄປເນາະ ເຊເວັນອັບ. ເຊເວັນອັບ ມີເຊເວັນດາວ ມີແຕ່ອັບ. ສີມັນຊິແບບຂຸ້ນໆແດ່ຈັກໜ້ອຍ. ນ້ຳລິນຈີ. ບອກນຳເຂົາ ກິນແບບບໍ່ເຄີຍກິນມາກ່ອນ. ບໍ່ໂອເຄໂຕນີ້. ມັນຊາໂພດໂຕນີ້. ກິ່ນມັນແປກໆອະ ລົງຄໍ. ປະສົມກັບໄຂ່ມຸກ ບໍ່ໂອເຄເລີຍ. ບໍ່ຜ່ານ ເປັນອັບບໍ່ຜ່ານ. ຕໍ່ໄປເປັນນ້ຳຂຽວເນາະ. ຊິຍົກເລີຍເນາະ ເອະ ເອະ ຍົກເລີຍ ໃຫ້ກູພັກຜ່ອນໃຫ້ເດີ. ເອີຍ ຂໍໂທດ. ເປັນໄງ? ດີກວ່າ ດີກວ່າເຊເວັນອັບ ແຕ່ວ່າຍັງບໍ່ໂອເຄປານໃດ ກິນໄດ້ຢູ່. ຄ້າຍໆເປັບຊີນະ ພໍດີກິນໄດ້ເນາະ. ຕໍ່ໄປເປັນນ້ຳສົ້ມເນາະ. ສ່ວນນ້ຳສົ້ມ ມາ ນ້ຳສົ້ມ ນ້ຳສົ້ມ ສົ້ມ ສົ້ມ ເລີ່ມລະ ເລີ່ມບໍ່ໄຫວແລ້ວ. ເປັນໄງ ໄຫວບໍ່? ໄຫວ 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 ໄຫວ. ໂອເຄຢູ່ແຫຼະ. ເປັນໄງ? ແຊບ ແຊບ ຄຳດຽວ. ໂອ້ ມັນແຊບໂຕນີ້ ມັນກິນໄດ້. ຄືມັນແບບອອກສົ້ມໆເລີຍ ກິນກັບໄຂ່ມຸກ ໂອເຄເລີຍ ແຊບ ໂຕນີ້ຜ່ານ. ໂອເຄ ມາເຖິງກ້ອນສຸດທ້າຍແລ້ວເນາະ ນ້ຳແດງຂອງເຮົາ ສຸດທ້າຍແລ້ວ. ມັນກິນປີກາ. ໄດ້ລົດຊາດ ແຊບ ແຊບ ນີ້ຄຳດຽວ ແຊບ. ໂອເຄຢູ່ ແຕ່ວ່າມັນຫວານແຮງອະ ມັນຫວານບວກກັບອັນໄຂ່ມຸກທີ່ຫວານຢູ່ແລ້ວອະ. ແຊບ ແຊບ. A few moments later. ກິນໄຂ່ມຸກກັບນ້ຳອັດລົມເນາະ ຫ້າສີເນາະ ສຸດຍອດຫຼາຍ. ມັກໂຕໃດສຸດ? ເປັບຊີນີ້ໃຫ້ເຕັມ 10 ເລີຍ. ນ້ຳສົ້ມເນາະ ນ້ຳສົ້ມແຊບສຸດ. ອັນທີ່ບໍ່ແຊບທີ່ສຸດເລີຍແມ່ນ ເຊເວັນອັບ. ຄືກັນ ໄດ້ເລີຍ ຄືກັນເນາະ ບໍ່ແຊບ ບໍ່ແຊບເລີຍ. ເຊເວັນອັບໂຄດເຫ້ຍ. ຈົບໄປແລ້ວສຳລັບການລອງກິນໄຂ່ມຸກ. ຖ້າຕິດຕາມຄລິບຕໍ່ໄປເນາະ. ບາຍບາຍ. ແຊບເລີຍ ແບບເຮົາມາລວມກັນມາເບິດແນວແນບມິກໃສ່ກັນເນາະ. ໂອ້ ໂຄດແຊບເລີຍ ແບບແຊບນະ. ເອີ ໄຂ່ມຸກເຫຼືອໄດ້ແດ່ ຈະໄປກິນກັບເຂົ້າ ມື້ນີ້ມີເຂົ້າ.